ພຸ້ນເນາະ ຂີ້ເຫຍື້ອເນາະ ຕັນຢູ່ເທິງ. ມັນໜ້າຈະຄົນມາຫາຫຼາຍແລ້ວມັນບໍ່ຢູ່. ຢູ່ໃດ ຂີ້ເຈຍ ເນາະ. ງານພິເສດ ງານນີ້ງານພິເສດ ບໍ່ໄດ້ຕຽມໂຕ ບໍ່ໄດ້ນັດໝາຍ ພີ່ນ້ອງ ສຳຫຼວດຖ້ຳ. ໂຕນີ້ມັນອອກນອກຫັ້ນຕິ ນີ້ ຖ້ຳໂຕບ່ອນມັນໄຫຼອອກຫັ້ນ. ເອີ ມັນມີສອງຮູເດ້. ຈົມເລີຍ. ເອົ້າ ມັນເປັນເງົາເວີຍ. ເງົາເດ້ ເງົາ. ອອກມາພີ່ນ້ອງ ບັດນີ້ ຫຼັງຈາກໄປເລາະສຸດແລ້ວ ຖ້ຳນີ້ກໍໄດ້ ໄປສຸດໝົດລະ. ກະສະຫຼຸບແລ້ວກໍເປັນເສັ້ນທາງສາຍນ້ຳ ເປັນເສັ້ນທາງຜ່ານຂອງສາຍນ້ຳຊື່ໆ. ທັກທາຍສະບາຍດີກັນອີກຄັ້ງພີ່ນ້ອງ. ຕອນນີ້ບ່າວຕຽງຢູ່ບ້ານນ້ຳດິກ ຕອນນີ້ເມືອງຫີນບູນແມ່ນບໍ່? ແມ່ນ ເມືອງຫີນບູນ ແຂວງຄຳມ່ວນ ນະຄອນຄຳມ່ວນ ໄປຖ້ຳຜາເສື່ອມ. ຕອນນີ້ທາງບ້ານເພິ່ນວ່າຊິພາເຮົາໄປຊິໃດນີ້? ຖ້ຳປາເສື່ອມກ່ອນ. ຖ້ຳປາເສື່ອມ ມີປາເສື່ອມອີກບັດນີ້ກໍເນາະ. ເອົາ ຖ້ຳເສື່ອມ ບໍ່ແມ່ນ ຖ້ຳເສື່ອມ ຖ້ຳເສື່ອມບໍ່? ຖ້ຳເສື່ອມ ຖ້ຳເສື່ອມ. ແຕ່ກີ້ມັນກໍມີປາເສື່ອມຫຼາຍ ສະໄໝແຕ່ພໍ່ແມ່ ປາເສື່ອມ ປາເນື້ອອ່ອນ. ປາມັນໝົດກໍເລີຍກາຍເປັນຖ້ຳເສື່ອມ. ມີຖ້ຳເສື່ອມກັບຖ້ຳຫຍັງ ປາດຸກ. ເພາະປາກິນໝົດແລ້ວ ປາກໍກິນໝົດແລ້ວ ຍັງແຕ່ຖ້ຳ. ເອົາ ຕອນນີ້ພວກເຮົາຢູ່ນ້ຳດິກເນາະພີ່ນ້ອງ ກະເປັນເທື່ອທຳອິດທີ່ບ່າວຕຽງຄຳເດີນທາງເຂົ້າມາເນາະ. ເຊິ່ງບ້ານນີ້ກະຫ່າງຈາກເມືອງທ່າແຂກມາໜ້າຈະ 30 ກວ່າກິໂລ. ດຽວເຮົາໄປເບິ່ງ ທຳມະຊາດຍັງງາມຢູ່. ບໍ່ໄດ້ມີເດ້ ພູເຂົານີ້ນະ. ສາຍລຸຍມາແລ້ວ. ບ້ານຕໍ່ໜ້າບ້ານຫຍັງ? ບ້ານໂຮມຄຳ. ຍັງຫຼາຍບ້ານຢູ່ເນາະ ຈະຮອດນີ້ເນາະ. ເນີ້ຍ ເມືອງລາວດີຢ່າງຄືໄຟຟ້າຮອດເກືອບໝົດທຸກໝ່ອງໄດ໋ ແຕ່ເສຍຢ່າງດຽວຄືຖະໜົນບໍ່ໄດ້. ຖ້າໄດ້ຖະໜົນນີ້ເນາະ ຫີນຫຼາຍໆເນາະ ລາດ ແລ້ວກໍລາດຢາງໃຫ້ເຂົາ. ຄັນໄດ້ຖະໜົນລາດຢາງແລ້ວຊິ ບໍ່ຕ້ອງໜາກໍໄດ້ນະ. ຊ່ຳນີ້ກໍວ່າດີແລ້ວ. ແອ້ມກັນຊື່ໆເນາະ ຝາຂັ້ນຊື່ໆນະ. ບ້ານຫຍັງໂຕນີ້? ອັນນີ້ບໍ່ ບ້ານອັນໂພງພັນນະ. ຄັນໄປບໍ່ຕຽມຕົວກໍຕຽມເຫຼືອງໂລດແຫຼະ. ບ້ານນີ້ກໍຄຣິດຄືກັນ. ບ້ານຄຣິດອີກເນາະ ອັນນີ້ກໍເນາະ. ຄຣິດແຫຼະ ສາສະໜາ ຍ້ອນສາສະໜານີ້ເຂົ້າມາລະເບີດ ຈຶ່ງໄດ້ຊ່ຳນີ້. ພວກເຂົາ ສາສະໜາຄຣິດ ແຕ່ກ່ອນເຍົາເອົາເລີຍ. ໂອ້ ບໍ່ໄປໂຮງໝໍອີກແມ່ນບໍ່? ແຕ່ນີ້ກໍຍັງ ຕຽມສະຫຼອງໄດ້ເນາະ ນີ້ກໍເນາະນີ້. ແລ້ວລະນະ ແລ້ວລະບໍ່ໂຕນີ້? ແລ້ວຈັ່ງໄປນ້ຳດິກບໍ່ບັດນີ້? ອໍ ເຫັນບໍ່ ຫຼັງ ບໍ່ໄດ້ມາບໍ່? ມີເວລາ. ອັນນີ້ກໍທາງໄປໝູ່ບ້ານເດີ. ຈຳບ້ານແຕ່ຂ້ອຍແຕ່ກ່ອນນະ ເຫັນລົດໃຫຍ່ມາແລ້ວແລ່ນໄປເບິ່ງເລີຍ. ບໍ່ເຄີຍເຫັນ. ບ້ານໃດກໍຄື ຂີ້ຊາຍ. ກະເທີຍບໍ່ລະວ່າ? ກະເທີຍ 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 ເກ ບໍ່ແມ່ນກະເທີຍ. ໂອ້ຍ ບໍ່ແມ່ນກະເທີຍ ເປັນເຈົ້າຂອງມັນເນາະ. ຄັກຂະໜາດເລີຍ. ເຈົ້າຂອງມັນກະເທີຍ ກະເທີຍ ເຈົ້າຂອງ ເຈົ້າຂອງກະເທີຍ ລົດ ບໍ່ມັກຕົວເອງງາມ. ເອົາ ເປັນຕາກ້ອງໃຫ້ ເຫັນວ່າກັນນະ. ໃຫ້ພາກໄວ້ເລີຍບໍ່? ພາກໄປເລີຍ ເວົ້າພູດໄທເດ້ ເວົ້າໄທຈົນລືມລະ. ເວົ້າລາວຫຼາຍ. ໃນທີ່ສຸດ ຕຽງຄຳກໍຫຼົງກົນເຮົາມາອີກແລ້ວມື້ນີ້. ເພິ່ນເວົ້າວ່າຖ້ຳຊ້າງເດ້ ວ່າມາຖ່າຍອ້າຍໃນຖ້ຳຊ້າງຢ່າງດຽວ. ຈາກຖ້ຳຊ້າງຈົນຮອດຖ້ຳເສື່ອມແລ້ວຕອນນີ້. ດົນໆ ຈັ່ງໄດ້ຮ່ວມງານເທື່ອໜຶ່ງ ໃຊ້ຈົນຄຸ້ມ. ເອົາ ດຽວເຮົາຊິໄປລຸຍຢູ່ ດຽວຄົນສຸດຫຼໍ່ກັບມາກ່ອນ. ມັນມີກາງໄມ້ໃຫ້ມັນຂູດເດ້. ລົດໄທເບຣກຍາກເນາະ ຄລິບດຽວກໍເອົາໄປຄັດກ້ຽງເລີຍ. ເອົາເງິນຄັດໃຫ້ແດ່ ເຂົາຢາກຄັດໃຫ້ 300,000 ຍັງບໍ່ມີປັນຍາຄັດນີ້. ມານີ້ລະ ພໍລະບໍ່ນີ້? ຈອດຮົ່ມ ເຂົ້າປ່າ. ມີລົດຊາວບ້ານເຂົ້າຢູ່ບໍ່ນີ້? ມີ ແອບໃຫ້ເຂົາແດ່. ຈອດໄດ້ລະ ມັນຄາທີ່ມາຍຸ. ໂອ້ ມີຮອດຂົວ ດຽວຊິໄປໄດ້. ຍັງມີໝູ່ບ້ານຢູ່ບໍ່ນີ້ ຫຼືໄປໄຮ່ ຈອດແລ້ວບັດນີ້ ໄປໄຮ່ໄປນາ ໄປໄຮ່ເນາະ. ໂອ້ ສຸດເລີຍນີ້ເນາະ ຈຸດສຸດລະ. ເອົາ ຖ້ຳເສື່ອມບາດນີ້ ລອງເບິ່ງ. ໂອ້ ຊິບໍ່ໄດ້ໄຖ່ເຄື່ອງເຂົ້າບໍ່ນີ້? ປ່ຽນລົດ. ເບິ່ງ ເຮົາມາຫານ້ອງຊາຍອີກຄົນນະຄັບ ຕຽງຄຳນາກາຍ. ວັນນີ້ເຮົາຫຼອກນ້ອງໄດ້ແລ້ວອີກໜຶ່ງຮອບ. ຖ້ຳເສື່ອມ ແມ່ນຢູ່ບໍ່? ມີນ້ຳບໍ່? ມີ ເດືອນ 4 ເດືອນ 5 ແຫ້ງ. ແຫ້ງເປັນວັນ. ເຂົ້າໄປເບິ່ງຫຍັງນີ້? ເຂົ້າເລິກຕິ ມີແຕ່ຮູນ້ຳອອກຊື່ໆ. ໂບລາເອົາໄຟມາສ່ອງກ່ອນ. ເອົາ ສຳຫຼວດຖ້ຳງານນີ້. ໄປ ງານພິເສດ ງານນີ້ ງານນີ້ງານພິເສດ ບໍ່ໄດ້ຕຽມໂຕ ບໍ່ໄດ້ນັດໝາຍ ພີ່ນ້ອງ. ສຳຫຼວດຖ້ຳ ຖ້ຳເສື່ອມ ບ້ານໂພມພັນ ເມືອງຫີນບູນ. ຮະ? ເປັນຖ້ຳຮູນ້ອຍໆເນາະ. ໂອ້ ແຈ້ງຢູ່ວ່າໄປ ຮະ? ແຈ້ງ ຖ້ຳທັງນັ້ນ. ເປັນໃດ ເປັນອຸໂມງໄປເລີຍບໍ່? ມີທາງບໍ່ພີ່? ຕອນນັ້ນເປັນນ້ຳອອກບໍ່? ຫຶ? ແມ່ນຫຍັງ? ເອົ້າ ພົດບອກໆຢູ່. ວ່າ ເລິກບໍ່? ໂຕນີ້ມັນອອກນອກຫັ້ນຕິ ອັນນີ້ ຖ້ຳໂຕບ່ອນມັນໄຫຼອອກຫັ້ນ. ແລ້ວກໍໄປເລີຍນີ້. ມັນມີສອງຮູເດ້. ເອົາຫວາ? ມັນມີສອງຮູເດ້ ຮູນີ້ຢ້ານມັນອອກນອກຫັ້ນ. ເພາະມັນມີຮູໂຕໜຶ່ງ ຢູ່ທາງລຸ່ມບ່ອນເຮົາຊິຍ່າງຂຶ້ນມາ. ໄປ ຂຶ້ນໄປເບິ່ງທາງນັ້ນ. ຕ່ຳໆ ແຕ່ທາງໃນນີ້ມັນຈະເປັນມີຂີ້ຊາຍຫຼາຍເນາະ ມີຂີ້ຊາຍ ແລ້ວກໍມີສາຍຫ້ວຍຢູ່ທາງລຸ່ມ ນີ້ ເປັນນ້ຳຢູ່ທາງລຸ່ມ. ເບິ່ງດູນີ້ ມັນຕ້ອງໃຊ້ເຄື່ອງດຳນ້ຳ ເບິ່ງຜູ້ໃດນີ້ ແຕ່ນ້ຳໃສຈົນເຫັນຮອດພື້ນ. ໂອ້ ໂອ້ ເບິ່ງໜ້ອຍໜຶ່ງຄືບໍ່ມີ ປາກຖ້ຳບໍ່ງາມເນາະ ຄືບໍ່ແມ່ນນ້ຳ ເລິກໃດນີ້ ເລິກແທ້. ໂອ້ ມັນບໍ່ແມ່ນແຄ່ເອິກ ແຕ່ມັນວິດຫົວສອງສາມຫົວພຸ້ນເດ້ນີ້. ເບິ່ງນີ້ ບ່ອນນີ້ ແຕ່ມັນໄປແຄ່ນີ້ນະ ວ່າຍໄດ້ຢູ່ນີ້. ໂອ້ ມັນຕັນບ່ອນນີ້ເລີຍ. ເອົາແນວໃດ ຊິໄປສ່ອງເບິ່ງກ່ອນບໍ? ໄປລອງເບິ່ງກ່ອນ. ຈົມເລີຍ. ເອົ້າ ມັນເປັນເງົາເວີຍ. ເງົາເດ້. ເງົາຊື່ໆບໍ? ເງົາ. ນ້ຳລິບຫົວ. ເອີ ເນາະ. ໂອ້ ຫົວເຂົາ ມັນເປັນເງົາ ເງົານີ້ ເງົາຕົວນີ້ນີ້ ນີ້ ເງົາຕົວນີ້ນີ້ ເວລາເຮົາຍ່າງນີ້. ໂອ້ ຄືອີ່ຫຼີ. ເອີ ເອີ ໂອ້ ຫຼອກຕາ. ຫຼອກແລ້ວ. ອັນນີ້ມີອອກໄປທາງຂວາອີກບໍ່? ໄປເບິ່ງກັນຈັກໜ້ອຍ ນ້ອງໄປເບິ່ງຈັກໜ້ອຍ. ໃຫ້ໂອລາໄປເບິ່ງຈັກໜ້ອຍ. ເອົ້າ ເຖົ້ານັ້ນຄືບໍ່ມາບອກ ລາວເຄີຍເຂົ້າຢູ່ບໍ່ເຖົ້ານັ້ນ? ໜ້າຈະບໍ່ເຂົ້າ. ເຈົ້າບຸນນະ. ມັນບໍ່ແມ່ນຖ້ຳງາມ ມັນເປັນຖ້ຳອັນນີ້ ມັນເປັນຖ້ຳເລາະຊື່ໆນະ. ຖ້ຳເລາະ ຖ້ຳຜະຈົນໄພ. ໄປ ເວົ້າບໍ່ໄດ້ ບາງເທື່ອວ່າມັນອາດຈະມີໂພງທີ່ວ່າງາມກໍມີ. ຍັງບໍ່ມີໃຜ. ໂອ້ເນາະ ຂີ້ເຫຍື້ອເນາະ ມັນຕັນຢູ່ເທິງ. ມັນໜ້າຈະຄົນມາຫາຫຼາຍແລ້ວມັນບໍ່ຢູ່. ຢູ່ໄດ້ ຂີ້ເຈຍນີ້ ເນາະ. ໄປໄດ້ບໍ່? ໃສ່ຜັກງາມໆ. ເອີ ແນ່ນອນແຫຼະ ປຸຍສຸດຍອດ. ແຕ່ຖ້າເບິ່ງຕົງໆ ໜ້າຊິເຫັນຢູ່ນະ ພື້ນສ່ຳໃດ. ເບິ່ງນີ້ ເຮົາເບິ່ງສະທ້ອນ ເບິ່ງຊິນີ້ ເອີ ເລິກຈິງ. ສະຫຼຸບໄປໄດ້ອີກບໍ່? ລົງນ້ຳ. ລົງນ້ຳ. ຖ້ຳມັນບໍ່ນີ້ ແລ້ວກໍບໍ່ລຸຍ. ມັນທະລຸຢູ່ແລ້ວແຫຼະ. ຖ້ຳມັນບໍ່ງາມ. ຖ້ຳມັນບໍ່ງາມ ມັນໄດ້ແຄ່ຖ້ຳຜະຈົນໄພ. ແຕ່ຖ້າຖ້ຳຜະຈົນໄພລ່ອງເຮືອໄດ້ ມັນອີກແບບໜຶ່ງເນາະ ແບບນີ້ບໍ່ໄດ້. ມັນພໍກະເທີນ. ຖ້າຜູ້ເຈົ້າເບິ່ງແມງມຸມແມງຫຍັງກັບເຈຍນ້ອຍນີ້ ມານີ້. ໂອ້ຍ ຖ້ຳໂຕນີ້ຫັ້ນ ໄປຖ້ຳບຸນນົງວ່າຫັ້ນ ອະລັງການຫຼາຍ. ດຽວອັນ ຫຼາຍ ຫຼາຍ ໄປຖ້ຳນາງຫອມໆນະ. ຫຼາຍແທ້ເລີຍແຫຼະ ໂຕນັ້ນນະ. ງາມກວ່າເຍອະ. ມີຫຼາຍກິດຈະກຳອີກຢູ່ຫັ້ນຫັ້ນນະ. ບໍ່ ຊົມທັງຄວາມງາມ ແລ້ວກໍໄດ້ທັງອັນຜະຈົນໄພຢູ່ໃນຖ້ຳອັນດຽວ. ເອົາ ເຂົາຊິຕາມຫາມັນຢູ່ໃສ? ໂຕນີ້ປາກຖ້ຳ. ປາກພູ ປາກເຂົາລົງນີ້ນະ. ເຂົານ້ອຍ ຖ້ຳ ເຮົາຍ່າງຕໍ່ ສຳຫຼວດຕໍ່ພີ່ນ້ອງ. ໂອ້ ນີ້ ເອົ້າ ໂຕບັກໃຫຍ່ລອຍເລັກຂອງພູ ເຂົ້າແລ້ວ ແມງມຸມວະ. ເອີ ກຳລັງຊິປົດຕົງເອົາໂທລະສັບມາຖ່າຍ. ແລ້ວ ເຂົ້າແລ້ວ ເອົາລະ ຢ້ານເນາະ. ໂຕໃຫຍ່ ຢ້ານເຂົ້າກ້ອງ ອາຍເນາະ. ເປັນໂຕໃຫຍ່ແຮງດີ ອາຍກ້ອງ. ໂຊນທາງນັ້ນມີນ້ຳ ມາເບິ່ງໂພງທາງນີ້. ທາງລົງມາແຕ່ມັນບອກ ກະແທກບໍ່ຖືກ ແຕ່ບໍ່ເລິກນະ. ມີຮອດບັ້ງ ມີຮອດຈອບ ມີຮອດຕຸກ ເຈາະພໍ້ ມາສູບຢາ. ຈຸດພັກຜ່ອນເຂົາເອີ້ນ. ໂອ້ ຜ່ອນກໍຮ້ອນ ຮ້ອນ ຈຸດຮ້ອນກໍວ່າໄດ້. ໂອ້ ຄັນມັນເປັນແບບຍ່າງໄປແລ້ວ ແລ້ວມີໝູ່ບ້ານໜຶ່ງ ບ້ານບັງບົດຢູ່ຟາກນັ້ນເນາະ. ຜູ້ສາວບັງບົດງາມໆຢູ່ຟາກນັ້ນ. ໂອ້ ຖ້ຳໂຕນີ້ກໍເປັນແບບນີ້ ມາທາງຊ້າຍມື. ມັນຄົນລະແປວກັນເທົ່ານີ້ເນາະ. ຄົນລະບ່ອນໄດ໋ນີ້. ຄົນລະປ່ອງໄດ໋. ເຮົາບໍ່ໄດ້ມາທາງນີ້ເດ້. ບໍ່ ໂຕທາງເຮົາ ຕອນນັ້ນເຮົາອອກແລ້ວຢູ່ພຸ້ນ ເຮົາອອກມາໜ້ອຍໜຶ່ງຮອດບ່ອນນະ. ໄດ້. ໄປ. ໂອ້ ຄືເຢັນແທ້ວະ. ນີ້ແຫຼະທີ່ຖາມ ລົມມັນຫຼວມມັນຊອດບໍ່ ລົມຂຶ້ນເທິງພູບໍ່. ໂອ້ ຕ້ອງແບບຊີ້ ເກີບເຂົ້າຖ້ຳເນາະ. ບັດນີ້ເຈົ້າຕ້ອງນັບເດ້ ອ້າຍໂອລາ ເຈົ້າຕ້ອງນັບຄົນເດ້ບັດນີ້ ເຜື່ອເດ້. ແຕ່ວ່າຂຶ້ນໄປນີ້ມັນເປັນໂປ່ງ ເບິ່ງດູ ໃຫ້ສຳຫຼວດຫັ້ນ. ໃຫ້ຜູ້ຊ່ຽວຊານນະເບິ່ງ. ລົມມັນມາແຕ່ທາງພຸ້ນ. ລົມລົງມາເທິງບໍ່? ເບິ່ງໃສ່ເນາະ. ເບິ່ງໃຫ້ທີມງານເພິ່ນໄປສຳຫຼວດເບິ່ງ. ຫຼືວ່າບາງເທື່ອມີໂພງໃຫຍ່ຢູ່ເທິງກໍມີເດ້. ມັນໜ້າຈະຕົກມານີ້ ເນາະ. ໂຕນີ້ນີ້ມັນໜ້າຈະຈຽນລົງມາແຕ່ນີ້ແຫຼະນີ້ ຫີນກ້ອນໃຫຍ່ໆນີ້. ນ້ຳເຊາະຫຼາຍ. ນ້ຳເຊາະ ແມ່ນ. ເຊາະຜ່ານມັນນະ ແຕ່ເທິງໆມັນເປັນຫີນນີ້ຊະ ທາງໃຕ້ເປັນຊາຍ ມັນກໍຖະຫຼົ່ມ. ເບິດເທົ່ານີ້ເນາະ. ໄປໄດ້ບໍ່ລະ? ໄປໄດ້. ໄປທຳໃໝ່ ຍ້ອນກັບໄປ. ຈົບຕົວນີ້ເນາະ. ໄປບ່ອນມັນງາມແດ່ຈັກໜ້ອຍ. ຕົວນີ້ຜ່ານ ຕົວນີ້ ຜ່ານເລີຍ. ຜ່ານເລີຍ ບໍ່ຕ້ອງມາອີກ ຜ່ານ. ມັນເຮັດຫຍັງບໍ່ໄດ້. ໄປຕໍ່ພຸ້ນວ່າ ຊອດຫວາ? ມາ ຊອດແລ້ວກໍໄປ ໄປໃຫ້ເຫັນຈຸດຊອດ. ນີ້ນະ ຂຶ້ນ ຮະ? ລະວັງຫົວ ມຸດບາດ. ໄປ. ເຫັນໄໝ? ມັນເປັນດິນເນາະ ເປັນດິນເບິດນະ ຕາມຊອກດິນ. ພຸ້ນນະ ໂພງພຸ້ນ. ລົງລຸ່ມບໍ່ພີ່? ໂອ້ ເພິ່ງກາງໄມ້ເທົ່ານີ້ເນາະ. ໜ້າຈະໄປພີ້ບໍ່? ລົງມາແລ້ວ ຊັດພີ້ ມັນມີໝ່ອງຢຽບຢູ່ພີ້. ເລິກເນາະ ທາງນັ້ນເນາະ. ເລິກ. ລຸຍນ້ຳຢູ່ບໍ່ດຽວນີ້? ໄມ້ທີ່ນ້ຳມັນໄຫຼມານີ້. ສະຫຼຸບໄປທາງໃດ? ໂອ້ ເພິ່ນອອກພຸ້ນແລ້ວເດ້. ທາງພຸ້ນກໍເປັນໂພງໄປເນາະ. ອອກໄດ້ບໍ່? ອອກໄດ້ຫຼາຍທາງເລີຍ. ໂອ້ ມີແຕ່ກ້າງໄມ້ມາເຕັມຢູ່ນີ້ເບິດ. ເອີ ມັນໄປບໍ່ໄດ້ ມັນໄປບໍ່ໄດ້ແລ້ວ ນ້ຳມັນແຫ້ງກ່ອນ. ໂອ້ ທາງອອກນະ ນີ້ນະ. ຫຶ? ທາງອອກນະ ເຫັນບໍ່ນະ ເຫັນບໍ່ ຂອງແຈ້ງນະ. ແມ່ນຫັ້ນເນາະ ຊອດແລ້ວ ນີ້ໄດ້ລຸຍນ້ຳໄປ. ມັນເປັນຖ້ຳປະມານນີ້ນະ ມີແຕ່ຂີ້ຊາຍ. ໂພງຫີນຈະເປັນປະມານນີ້ ນີ້ ສອດແລ້ວບໍ່ທາງນັ້ນ ແມ່ນບໍ່? ສອດທາງນັ້ນແມ່ນບໍ່? ມັນເປັນຮູນ້ຳລອດຊື່ໆເນາະ ເປັນຖ້ຳທີ່ວ່າທາງນ້ຳໄຫຼຜ່ານ. ວ່າໄປທາງໃດນີ້ ປີນບໍ່? ຮະ ນີ້ ສອດລະ ສອດຟາງນີ້ລະ. ບໍ່ ເຮົາໄປທາງໃດ? ແມ່ນຢູ່ບໍ່ເຮີ? ປີນເທິງເລີຍ ປີນເທິງລົງ. ໄດ້ບໍ່ທາງນັ້ນ? ຂຶ້ນໄດ້ບໍ່? ທາງຊັ້ນນັ້ນອ້ອມພີ້. ໂອ້ຍ ໄປຮອດພຸ້ນແລ້ວພຸ້ນນະ. ແລ້ວໄປທາງໃດບໍ່ບອກ. ສອດແລ້ວພີ່ນ້ອງ ຈຸດນີ້ຖືວ່າສອດຮຽບຮ້ອຍ. ເຮັດໄດ້ບໍ່? ໄປໃສບໍ່ໄດ້ແມ່ນບໍ່ທາງນັ້ນ? ບໍ່ແມ່ນອອກທາງອື່ນຫວາ? ອອກທາງໃດ? ມຸດພຸ້ນບໍ່? ສົງໄສ ມຸດພຸ້ນບໍ່? ໄປທາງໃດ? ມຸດນີ້ບໍ່? ຫຼືປີນນີ້? ທາງໃດ? ໂອ້ ລົງລຸ່ມພີ້ຫວາ? ໃສ? ນີ້ໆ ຂຶ້ນຫັ້ນບໍ່? ເອີ ແລ່ນແລ້ວກໍລອດນະ ລອດຫັ້ນ? ໂອ້ ເອົາ ທາງນັ້ນມັນໄປບໍ່ໄດ້ຫວາ? ມັນສູງ. ໄປທາງໃດ? ເອີ ລອດ ລອດນີ້ ລອດບໍ່? ລອດນີ້ບໍ່? ລືມ ລືມແລ້ວ ບໍ່ຖິ້ມຮອຍຕີນເລີຍ. ໂອ້ ຂຶ້ນໃສ? ຂຶ້ນນີ້ ມັນບໍ່ມີໝ່ອງຂຶ້ນ. ຂຶ້ນນີ້ບໍ່? ຖ້ຳນີ້ກໍຊິປະມານນີ້ເນາະພີ່ນ້ອງເນາະ ສອດລະ ສອດນັ້ນ ແລ້ວກໍເບິດລະ. ຮະ? ລຸຍນ້ຳລົງບໍ່? ໂອ້ ຂຶ້ນຕາມສະດືໄດ້ຫຼາຍ. ໄປ ເພິ່ນວ່າມີຮອຍອັນໂຕສັດປະຫຼາດຢູ່ຟາກນັ້ນ ເຮົາໄປເບິ່ງກ່ອນ ມັນສັດປະຫຼາດຫຍັງ ເພິ່ນຄືຕື່ນເຕັ້ນແທ້. ຕົວະເຮົາບໍ່? ບໍ່ມີ ມີຮອຍໂຕມະນຸດຕ່າງດາວ ມີຮອຍມະນຸດຕ່າງດາວຢູ່ຟາກນີ້ ເບິ່ງດູ. ບໍ່ຄຸ້ມຄ່າຢາ. ໂອ້ຍ ຄຸ້ມຢູ່ບໍ່ ອັນຄ່າໄປ ອັນຄ່າຜົວ ອັນໄມ້ຂູດລົດນີ້? ຂີ້ເຈຍບໍ່ນີ້? ສອດເນາະ ສອດມາອີກຟາກໜຶ່ງ. ຍ້ອຍໜຶ່ງແມ່ນບໍ່? ມີແຕ່ຫີນລົ້ນ ນີ້ກໍໄດ້. ເອົາ ສອດລະບາດນີ້. ອຶບ ໂອ້ ຈັກແມ່ນມາສອດແຈໃດ. ໂອ້ ມັນເປັນຫ້ວຍເນາະ ມັນເປັນສາຍຫ້ວຍ ແບບນ້ຳມັນໄຫຼເຂົ້າໄປໃນຖ້ຳນີ້ ເສັ້ນທາງນ້ຳຊື່ໆນີ້. ໃສຫອຍສັດປະຫຼາດນະ? ຕາມຫາກັນຢູ່ນະ ໂອລາຢູ່ໃສບາດ? ໂອ້ ຄວາຍປ່າ ຄວາຍປ່າ ຫອຍຄວາຍປ່າ. ບໍ່ມີເຈົ້າຂອງເດ້ຫວາ? ບໍ່ມີເຈົ້າຂອງ. ໄມ້ໄຜ່ເຍອະແຍະ. ສະຫຼຸບແລ້ວ ອອກໄປຫາຢູ່. ຟາກໜຶ່ງຂອງຖ້ຳ. ລະວັງຫົວເດີ. ມີແຕ່ຮອຍຄວາຍກັບຮອຍໝູປ່າ ຮອຍຟານກໍມີຕິນີ້. ໂອ້ຍ ຂ້ອຍລະຄິດວ່າໄດ້ຢ່າງນ້ຳຫຼາຍ ຈົນບໍ່ນຸ່ງສົ້ງມາ. ເບິດແລ້ວ. ທາງນີ້ກໍເປັນໂພງຖ້ຳ ເປັນໂພງຫີນ ປະມານນີ້ພີ່ນ້ອງ ປະມານນີ້. ເຂົາມາຫາກິນນັ້ນແຫຼະ ທາງນີ້ກໍໄດ້ ນີ້ ເປັນບ່ອນຫາຢູ່ຫາກິນເຂົາຊື່ນີ້ນະ. ໂອ້ຍ ເຮົາຊິໄປນຳບໍ່ໄດ້ລະ ຢ້ານຢຽບໄມ້. ເອົາ ກໍຊິປະມານນີ້ເດີພີ່ນ້ອງເດີ ສຳລັບຖ້ຳເສື່ອມ. ອອກມາພີ່ນ້ອງ ບັດນີ້ ຫຼັງຈາກໄປເລາະສຸດແລ້ວ ຖ້ຳນີ້ກໍໄດ້ ໄປສຸດບໍ່ລະ ກະສະຫຼຸບແລ້ວກໍເປັນເສັ້ນທາງສາຍນ້ຳ ເປັນເສັ້ນທາງຜ່ານຂອງສາຍນ້ຳຊື່ໆເນາະພີ່ນ້ອງເນາະ ບໍ່ໄດ້ມີຫີນງອກຫີນຍ້ອຍຫຍັງ ກໍເປັນຫີນແບບຊີ້ລະ. ກໍສັງເກດເບິ່ງໜ້າຖ້ຳໃນເບື້ອງຕົ້ນນີ້ກໍພໍເດົາໆອອກເນາະ ແຕ່ມັນກໍບໍ່ໄດ້ເລິກປານໃດ. ສອດຟາກເບື້ອງນັ້ນກໍເປັນເສັ້ນທາງສາຍຫ້ວຍ ສາຍນ້ຳໄຫຼຜ່ານໂພງຫີນອອກມາແບບຊີ້ເນາະ. ສິ່ງທີ່ໜ້າສົນໃຈກໍຈະມີພວກສັດທີ່ອາໄສຢູ່ໃນຖ້ຳເນາະ. ສຳລັບທ່ານໃດທີ່ສົນໃຈກ່ຽວກັບສັດໃນຖ້ຳ ສັດມີພິດຫຍັງຕ່າງໆຫັ້ນນະ ເຂົາເຈົ້າກໍຊິສົນໃຈໂຕນີ້ຫຼາຍກວ່າ. ແຕ່ສຳລັບທີມໃດທີ່ຢາກມາທ່ອງທ່ຽວ ບໍ່ແມ່ນທາງດ້ານການສຶກສາທາງດ້ານສັດໃນຖ້ຳນີ້ ກໍອາດຈະບໍ່ເໝາະສົມ. ມັນເປັນເສັ້ນທາງນ້ຳເນາະ. ເອົາ ຖ້າເບິ່ງວ່າເພິ່ນຊິພາໄປໃສຕໍ່ ດຽວເບິ່ງນຳກັນ. ເປັນຜາແກ້ວ.